ພິທີສະເຫຼີມສະຫຼອງວັນສ້າງຕັ້ງກົມໃຫຍ່ການເມືອງປ້ອງກັນຄວາມສະຫງົບຄົບຮອບ 60 ປີ ຄືວັນທີ 3 ພຶດສະພາ ປີ 1965 ຫາທີ 3 ພຶດສະພາ 2025 ໄດ້ຈັດຂຶ້ນໃນວັນທີ 2 ພຶດສະພາ 2025 ເປັນກຽດເຂົ້າຮ່ວມໂດຍ ພົນໂທ ກົງທອງ ພົງວິຈິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີການນຳກົມໃຫຍ່, ພະນັກງານປະຕິວັດອາວຸໂສບຳນານ, ແຂກຮັບເຊີນ, ນາຍຕຳຫຼວດກົມກອງອ້ອມຂ້າງກົມໃຫຍ່ການເມືອງປ້ອງກັນຄວາມສະຫງົບເຂົ້າຮ່ວມ. ໃນພິທີ ພົນຕີປະລິນຍາເອກ ສຸວັນນີ ສີສຸພາບມີໄຊ ຄະນະປະຈຳພັກກະຊວງ, ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ກ່າວປາໄສ, ເຊິ່ງມີເນື້ອໃນບາງຕອນ ທ່ານກ່າວວ່າ ວັນທີ 3 ພຶດສະພາ ເປັນວັນໜຶ່ງທີ່ສຳຄັນ ແລະ ມີຄວາມໝາຍໃນປະຫວັດສາດຂອງຊາດ, ຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ເພາະເປັນວັນແຫ່ງການກຳເນີດ, ກໍຄືວັນສ້າງຕັ້ງກົມໃຫຍ່ການເມືອງປ້ອງກັນຄວາມສະຫງົບຂອງພວກເຮົາ, ເຊິ່ງມາຮອດມື້ນີ້ແມ່ນບັນຈົບຄົບຮອບ 60 ປີພໍດີ. ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ບໍ່ວ່າເວລາໃດ ກໍເປັນກຳລັງທີ່ມີພາລະບົດບາດທີ່ສຳຄັນທີ່ສຸດ, ເຊິ່ງເຮັດໜ້າທີ່ເປັນເສນາທິການໃຫ້ແກ່ກະຊວງປ້ອງກັນຄວາມສະຫງົບ ໃນຂົງເຂດວຽກງານໂຄສະນາອົບຮົມ, ວຽກງານພັກ, ພະນັກງານ, ວຽກງານການເມືອງ, ແນໃສ່ຮັບປະກັນການປັບປຸງກໍ່ສ້າງກຳລັງປ້ອງກັນຄວາມສະຫງົບໃຫ້ໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງດ້ານການຈັດຕັ້ງ ແລະ ມີລະບຽບແບບແຜນທັນສະໄໝ. ໃນທ່າມກາງການເຄື່ອນໄຫວປະຕິບັດໜ້າທີ່ວຽກງານຕົວຈິງຕະຫຼອດໄລຍະຜ່ານມາ, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຜ່ານຜ່າຂໍ້ຫຍຸ້ງຍາກນານາປະການຢ່າງບໍ່ຮູ້ອິດຮູ້ເມື່ອຍ ແລະ ເຕັມໄປດ້ວຍນ້ຳໃຈເສຍສະຫຼະອັນສູງສົ່ງ. ຍ້ອນເຫັນໄດ້ຜົນງານໄຊຊະນະ ແລະ ການເຄື່ອນໄຫວມານັ້ນ, ການຈັດຕັ້ງຂັ້ນເທິງໄດ້ຍ້ອງຍໍສັນລະເສີນ ແລະ ຊົມເຊີຍຕໍ່ກຸ່ມກອງລວມໝູ່ ແລະ ບຸກຄົນ ດ້ວຍຮູບການຕ່າງໆ ເປັນຕົ້ນ ຍ້ອງຍໍກົມກອງລວມໝູ່ ມີຫຼຽນໄຊອິດສະຫຼະຊັ້ນສອງຈຳນວນສອງໜ່ວຍ, ຫຼຽນໄຊພິລະອາດຫານຊັ້ນສອງຈຳນວນສອງໜ່ວຍ, ຫຼຽນໄຊແຮງງານຊັ້ນໜຶ່ງຈຳນວນໜຶ່ງໜ່ວຍ, ຫຼຽນໄຊແຮງງານຊັ້ນສອງຈຳນວນສາມໜ່ວຍ, ຫຼຽນໄຊແຮງງານຊັ້ນສາມຈຳນວນໜຶ່ງໜ່ວຍ, ຍ້ອງຍໍຂັ້ນຕ່າງໆຈຳນວນໜຶ່ງ. ຍ້ອງຍໍບຸກຄົນມີຄື ໃນນາມມະຍົດເປັນວີລະຊົນແຫ່ງຊາດໜຶ່ງທ່ານ ຄື ພົນຕີ ສຸດໃຈ ທາມະສິດ, ຫຼຽນໄຊພິລະອາດຫານຊັ້ນສາມຈຳນວນເຈັດໜ່ວຍ, ຫຼຽນໄຊອິດສະຫຼະຊັ້ນສອງຈຳນວນເຈັດໜ່ວຍ, ຫຼຽນໄຊອິດສະຫຼະຊັ້ນສາມຈຳນວນ 14 ໜ່ວຍ, ຫຼຽນໄຊແຮງງານຊັ້ນໜຶ່ງຈຳນວນ 10 ໜ່ວຍ, ຫຼຽນໄຊແຮງງານຊັ້ນສອງຈຳນວນ 239 ໜ່ວຍ, ຫຼຽນໄຊແຮງງານຊັ້ນສາມຈຳນວນ 305 ໜ່ວຍ, ຫຼຽນກາແຮງງານຈຳນວນ 655 ໜ່ວຍ, ຫຼຽນກາລະນຶກກອງທັບຈຳນວນ 258 ໜ່ວຍ, ຫຼຽນກາລະນຶກ ປກສ ຈຳນວນ 750 ໜ່ວຍ, ໃບຍ້ອງຍໍຂັ້ນຕ່າງໆຈຳນວນ 1,420 ໃບ. ເພື່ອເຮັດສຳເລັດໜ້າທີ່ການເມືອງທີ່ພັກລັດ ແລະ ປະຊາຊົນມອບໝາຍໃຫ້, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ຈະສຸມໃສ່ຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນ ໃນການຕັ້ງໜ້າເຮັດວຽກງານສຶກສາອົບຮົມການເມືອງນຳພາແນວຄິດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດໃນທົ່ວກຳລັງປ້ອງກັນຄວາມສະຫງົບໃຫ້ມີຄວາມໜັກແໜ້ນ, ສຸມໃສ່ປັບປຸງເນື້ອໃນວິທີການ, ຂັ້ນຕອນສຶກສາອົບຮົມໃຫ້ແທດເໝາະກັບໜ້າທີ່ການເມືອງໃນແຕ່ລະໄລຍະ, ສ້າງເງື່ອນໄຂໃຫ້ພະນັກງານນຳພາຂັ້ນຍຸດທະສາດ, ພະນັກງານນັກແລງແຕ່ລະຂັ້ນ ໄປບຳລຸງກໍ່ສ້າງທາງດ້ານທິດສະດີການເມືອງ, ຮັບຮູ້ກຳແໜ້ນພື້ນຖານທິດສະດີປະຕິວັດ, ເສີມຂະຫຍາຍທາດແທ້ ແລະ ມູນເຊື້ອຂອງກຳລັງປ້ອງກັນຄວາມສະຫງົບ, ມີຄຸນສົມບັດສິນທຳປະຕິວັດ, ມີຈັນຍາບັນຮັບໃຊ້ພັກ, ຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນຢ່າງແທ້ຈິງ.